ສະບາຍດີ, ມື້ນີ້ເຮົາຈະມາອະທິບາຍກ່ຽວກັບເລືອດໄຫຼ ຫຼື ເລືອດຕົກ, ເຊິ່ງຈະເປັນແນວໃດນັ້ນ ໄປຮັບຟັງນຳກັນເລີຍ. ເຮົາຮູ້ແລ້ວວ່າເລືອດໄຫຼ ຫຼື ເລືອດຕົກ ແມ່ນເລືອດໄຫຼອອກຈາກເສັ້ນເລືອດ, ສາມາດໄຫຼອອກທາງໃນ ແລະ ທາງນອກຂອງຮ່າງກາຍຂອງຄົນເຮົາ, ເຊິ່ງມີສາເຫດດັ່ງນີ້ຄື ໜຶ່ງ ຍ້ອນການກະທົບແຮງຈາກທາງນອນ ເຮັດໃຫ້ເສັ້ນເລືອດແຕກ ຫຼື ຂາດ. ສອງ ຍ້ອນປາຍກະດູກຫັກບາດ ຫຼື ແທງເສັ້ນເລືອດ. ສາມ ຍ້ອນອະໄວຍະວະເປັນບາດແຜ. ສີ່ ຍ້ອນພະຍາດບາງຊະນິດ ເຊັ່ນ ເສັ້ນເລືອດຝອຍແຕກ, ອອກລູກຜິດປົກກະຕິ. ຄວາມແຕກຕ່າງຂອງເສັ້ນເລືອດ. ໜຶ່ງ ເລືອດໄຫຼອອກຈາກເສັ້ນເຕັ້ນ ເປັນເສັ້ນເລືອດສີແດງສົດ ໄຫຼອອກເປັນຈັງຫວະຕາມການເຕັ້ນຂອງຫົວໃຈ. ສອງ ເລືອດໄຫຼອອກຈາກເສັ້ນເລືອດນິ່ງ ເປັນເລືອດສີແດງຊ້ຳ ໄຫຼອອກບໍ່ຢຸດ ແລະ ໄຫຼແຮງເປັນສາຍບໍ່ຂາດ. ສາມ ເລືອດໄຫຼອອກຈາກເສັ້ນເລືອດຝອຍ ເລືອດຈະໄຫຼຊຶມອອກເປັນສາຍສະເໝີ ໄຫຼອອກທົ່ວປາກບາດ, ເຊິ່ງມີອາການຄື ວິນຫົວ, ເມື່ອຍ, ສັ່ນ, ເນື້ອໜັງຊຸ່ມເຢັນ, ກຳມະຈອນໄວ ແລະ ຄ່ອຍ, ການຫາຍໃຈແຮງ ແລະ ຍາວ, ຫິວນ້ຳ. ເຊິ່ງມີການປິ່ນປົວຄື ໜຶ່ງ ກໍລະນີເລືອດໄຫຼທາງນອກ, ບາດແຜຢູ່ແຂນຂາ ໃຫ້ຍົກແຂນ ຫຼື ຂານັ້ນໃຫ້ສູງ ແລ້ວເນັ່ນເສັ້ນເລືອດດ້ວຍນິ້ວໂປ້ໄວ້ ຫຼື ເອົາຜ້າທີ່ອະເຊື້ອ ຫຼື ສະອາດ ເນັ່ນໃສ່ບາດແຜ, ຖ້າຍັງບໍ່ຢຸດໃຫ້ມັດສາຍຢາງ ຫຼື ເຊືອກໃຫ້ແໜ້ນ 15 ຫາ 30 ນາທີ ໄດ້ໃຫ້ໄຂຍານ ຫຼື ມານອອກເທື່ອໜຶ່ງ. ສອງ ກໍລະນີເລືອດໄຫຼທາງໃນ, ໃຫ້ຄົນເຈັບນອນສະຫງົບ, ບໍ່ເໜັງຕີງ ແລ້ວສົ່ງໂຮງໝໍດ່ວນ. ຫ້າມເອົານ້ຳ ຫຼື ອື່ນໆໃຫ້ຄົນເຈັບດື່ມເດັດຂາດ. ສາມ ກໍລະນີເລືອດໄຫຼອອກລີ້ນ, ໃຫ້ເອົາກ້ອນສຳລີ ຫຼື ຜ້າແຊ່ອະເຊື້ອ ຫຼື ຜ້າສະອາດທີ່ເນັ່ນໃສ່ບ່ອນທີ່ເລືອດອອກນັ້ນແລ້ວສົ່ງໂຮງໝໍ. ສີ່ ກໍລະນີເລືອດໄຫຼຫຼັງລົບແຂ້ວ ຫຼື ຖອນແຂ້ວ, ໃຫ້ເອົາກ້ອນສຳລີສະອາດຍັດໃສ່ບ່ອນຂຸມຖອນແຂ້ວນັ້ນ ແລະ ກັດໄວ້. ຫ້າ ກໍລະນີເລືອດໄຫຼອອກຫູ, ເອົາສຳລີ ຫຼື ຜ້າແຊ່ກ້ອນນ້ອຍໆຍັດເຂົ້າຫູແລ້ວສົ່ງໂຮງໝໍ. ຫົກ ກໍລະນີເລືອດດັງອອກ, ໃຫ້ຄົນເຈັບນັ່ງລົງ ແລະ ແຫງນໜ້າຂຶ້ນ, ໃຫ້ຫັນໃຈທາງປາກ, ບີບດັງໃຫ້ສອງຫູນັ້ນແນບຕິດກັນແໜ້ນສົມຄວນປະມານ 5 ຫາ 10 ນາທີ, ໃຊ້ຜ້າແພຊຸ່ມນ້ຳເຢັນ ຫຼື ຖົງນ້ຳກ້ອນປົກເຕັງໃສ່ດັງ ຫຼື ໜ້າຜາກ, ໃຫ້ຄົນເຈັບນັ່ງຢູ່ຊື່ໆ ບໍ່ໃຫ້ເໜັງຕີງ. ຖ້າເລືອດຍັງບໍ່ເຊົາ ໃຫ້ເອົາສຳລີຍັດເຂົ້າສອງຮູດັງ ໃຫ້ຫັນໃຈທາງປາກ ແລ້ວນຳສົ່ງໂຮງໝໍ. ການຕົກເລືອດ ແລະ ການຫ້າມເລືອດ. ການຕົກເລືອດຕາມຕຳແໜ່ງທີ່ເລືອດອອກແບ່ງອອກເປັນສອງຊະນິດຄື ໜຶ່ງ ການຕົກເລືອດພາຍນອກ ມີຄື ການທີ່ມີເລືອດໄຫຼອອກຈາກພາຍນອກໃຫ້ຈະແຈ້ງໂດຍຜ່ານທາງຜິວໜັງ. ການຕົກເລືອດອາດແບ່ງອອກເປັນສາມຊະນິດ ໂດຍເອີ້ນຕາມເສັ້ນທີ່ຖືກທຳລາຍ ແລະ ເລືອດທີ່ໄຫຼອອກມາຄື ຂໍ້ ກ ເລືອດອອກຈາກເສັ້ນເລືອດແດງ, ເລືອດຈະພຸ່ງອອກມາຕາມຈັງຫວະການເຕັ້ນຂອງຫົວໃຈ, ຖ້າບໍ່ຫ້າມໄວ້ ຄົນເຈັບອາດຈະເສຍຊີວິດໄດ້ພາຍໃນເວລາ 3 ຫາ 4 ນາທີ. ຂໍ້ ຂ ເລືອດອອກຈາກເສັ້ນເລືອດດຳ, ເລືອດເປັນສີແດງຊ້ຳ ໄຫຼອອກຊ້າໆ, ຖ້າເປັນເສັ້ນເລືອດດຳໃຫຍ່ ເລືອດຈະພຸ່ງແຕ່ບໍ່ແຮງ, ການໄຫຼພຸ່ງເປັນຕາມຈັງຫວະການເຕັ້ນຂອງຫົວໃຈ. ຂໍ້ ຄ ເລືອດໄຫຼອອກຈາກເສັ້ນເລືອດຝອຍ, ເລືອດທີ່ອອກຈະຊຶມອອກຊ້າໆ ເຈືອຈາງໄປຕາມບາດແຜ. ເຊິ່ງມີສາເຫດຄື ໜຶ່ງ ເກີດຈາກອຸບັດຕິເຫດ, ສອງ ເກີດຈາກການຖືກແທງ ຫຼື ຖືກຍິງ, ສາມ ເກີດຈາກການຜ່າຕັດ. ສອງ ການຕົກເລືອດພາຍໃນ, ເລືອດຕົກພາຍໃນ ແມ່ນເລືອດທີ່ໄຫຼອອກຈາກເສັ້ນເລືອດແດງ, ເສັ້ນເລືອດແຕ່ໄຫຼອອກຢູ່ທາງໃນ ໂດຍທີ່ເຮົາບໍ່ສາມາດເຫັນການໄຫຼຂອງມັນໄດ້, ເຊິ່ງມີສາເຫດຄື ໜຶ່ງ ເກີດຈາກການກະທົບ ເຊັ່ນ ລົດຕຳ ຫຼື ອຸບັດຕິເຫດອື່ນໆ, ສອງ ເກີດຈາກການກະທົບການໝູນວຽນຜິດປົກກະຕິ ເຊັ່ນ ພະຍາດເລືອດຝອຍ, ຄວາມດັນເລືອດສູງ, ສາມ ອະໄວຍະວະທາງໃນເປັນບາດແຜ ເຊັ່ນ ກະເພາະອາຫານເປັນບາດແຜ, ລຳໄສ້ເປັນບາດແຜ. ເຊິ່ງມາຮອດນີ້ ຄລິບຂອງພວກເຮົາກໍໄດ້ຈົບລົງພຽງເທົ່ານີ້. ຂໍຂອບໃຈ.